ດຽວຊິໄປອອກໄປເຮັດນຳໝູ່ກ່ອນພີ່ນ້ອງ. ບໍ່ຮູ້ວ່າມັນຊິແລ້ວຫຼືບໍ່ດອກປີນີ້ ແຕ່ວ່າກະຊິຖ້າເບິ່ງຕົວຈິງກ່ອນຕາມສະພາບເນາະ. ມັນຈະເປັນເກືອບເປັນຮ່ອງເປັນຫ້ວຍແລ້ວ. ຝົນຕົກມື້ຄືນນີ້ພີ່ນ້ອງເອີຍ ຕົກມື້ຄືນນີ້ກະຫຼາຍເຕີບໃນນ້ຳ ລົງໄປງົມພໍແຮງເລີຍແລ້ວ ມັນຮ້ອນ. ອາກາດຮ້ອນໆ ພີ່ນ້ອງເອີຍ ແຕ່ວ່າຝົນຕົກຢູ່ມື້ຄືນນີ້ ແຕ່ວ່າຮ້ອນອົບເອົາ. 11 ໂມງຍັງ. ສະບາຍດີ ສະຫວັດດີພີ່ນ້ອງເບິດສູ່ຄູ່ສູ່ຄົນ ທັງພາຍໃນ ແລະກະຕ່າງປະເທດເດີພີ່ນ້ອງເນາະ. ກະມື້ນີ້ກະຊິອອກໄປເຮັດວຽກລວມເນາະ ເຮັດວຽກລວມຄືເກົ່າ. ກະວຽກງານເຮົາບໍ່ທັນສຳເລັດເສັດສິ້ນເນາະ ວຽກສ້າງສະພານ ຫຼືວ່າວຽກເຮົາເຮັດຂົວຂ້າມແມ່ນ້ຳທີ່ເຮົາເຮັດໃນຊ່ວງນັ້ນແຫຼະພີ່ນ້ອງເອີຍ. ແຕ່ວ່າມື້ນີ້ເພິ່ນວ່າຊິສືບຕໍ່ສ້າງໃຫ້ມັນເສັດສົມບູນ ແລ້ວກະໃຫ້ເຮົາໄດ້ໃຊ້ເບິດສູ່ຄູ່ສູ່ຄົນແຫຼະພີ່ນ້ອງ ພາຍໃນບ້ານ ພໍໄດ້ໃຊ້ຂ້າມໄປຂ້າມມາ ເມືອໄຮ່ເມືອນາພີ່ນ້ອງເອີຍເນາະ. ກະມີຄົນອອກໄປກ່ອນແລ້ວພີ່ນ້ອງເນາະ ບໍ່ເງິນໄດ້ອອກນຳຫຼັງໝູ່ ກະບໍ່ຮູ້ວ່າມັນຊິຫຼາຍຄົນຫຼືບໍ່. ຖ້າບໍ່ຫຼາຍຄົນກະຊິຫ້າມໄມ້ກະຊິໜັກພີ່ນ້ອງເອີຍ ກະຊິບໍ່ໄຫວເນາະ. ດຽວຊິອອກໄປກ່ອນ. ເຄິນເອີຍ ເຄິນ ອັດປະຕູແດ່ເດີ. ຈັກຊອຍຜູ້ໃດເຮຍ ເຮຍຢູ່ຫວ່າງນີ້. ໂອ້ ດຽວຊິອອກໄປເຮັດນຳເຂົາເຈົ້າກ່ອນພີ່ນ້ອງເອີຍ ເພາະວ່າວຽກລວມເຮົາບໍ່ທັນສຳເລັດເສັດສິ້ນ ຖ້າບໍ່ແລ້ວເຮົາກໍບໍ່ໄດ້ໃຊ້ຂົວນຳເພິ່ນ ຫຼືວ່າສະພານນຳໝູ່. ແດດຮ້ອນອົບເອົາ. ອັດປະຕູແດ່ເດີ ເບິ່ງຄວາຍເຂົາອັນນີ້ເດີ. ດຽວຊິໄປອອກໄປເຮັດນຳໝູ່ກ່ອນພີ່ນ້ອງ. ບໍ່ຮູ້ວ່າມັນຊິແລ້ວຫຼືບໍ່ດອກປີນີ້ ແຕ່ວ່າກະຊິຖ້າເບິ່ງຕົວຈິງກ່ອນຕາມສະພາບ. ຖ້າບໍ່ຫຼາຍຄົນອີ່ຫຼີກະໜ້າຊິເຮັດບໍ່ໄດ້ ແລ້ວກະຊິຫາມໄມ້ບໍ່ໄດ້. ມີພີ່ນ້ອງບາງທ່ານກໍວ່າ ຄືບໍ່ເຮັດໃຫ້ມັນແລ້ວເລີຍ ແບບວ່າເອົາລົດຂ້າມໄປໄຮ່ໄປນາໄດ້. ຖ້າວ່າເຮັດໃຫ້ມັນແລ້ວກະລົດເຮົາກະຊິຂ້າມ ລົດຈັກເຮົາກະຊິຂ້າມໄປບໍ່ໄດ້ດອກພີ່ນ້ອງ ເພາະວ່າມັນບໍ່ມີທາງເດ້ ເຂົາບໍ່ໃຫ້ຜ່ານທົ່ງນາເຂົາເຈົ້າເດ້. ຂະໜາດລົດໄຖ ເວລາເຮົາເອົາ ເວລາທຳນາເສັດ ຫຼືວ່າເຮັດນາແລ້ວ ຊິເອົາລົດມາບ້ານນີ້ກໍຍັງຍາກແລ້ວພີ່ນ້ອງເອີຍ. ມັນຍາກທາງບ້ານເຮົາ ມັນບໍ່ຄືທາງບ້ານອື່ນ. ນີ້ ທາງເມືອໄຮ່ເມືອນາ ປະມານນີ້ແຫຼະທາງບ້ານຂ້ອຍ. ແຕ່ວ່າອັນນີ້ຍັງໄຄແດ່ໄດ໋ ບາດໄປຮອດໄປໃນໆພຸ້ນ ມັນຈະຫົກເຮືອ ເພາະວ່າເຂດແຖວນີ້ນີ້ມັນ ອັນນີ້ ເຂົາເຮັດທາງລົດຂົນດິນຫວ່າງປີແລ້ວນີ້ ຊ່ວງເຂົາສ້າງຖະໜົນ ຫຼືວ່າເຮັດທາງແຖວບ້ານເຮົານີ້ແຫຼະ. ແຕ່ຍາມຝົນຕົກແດ່ ມັນຈະຍາກໆແດ່ໜ້ອຍໜຶ່ງທາງບ້ານເຮົາ. ກໍບໍ່ຮູ້ວ່າຊິຫຼາຍຄົນຫຼືບໍ່ລະພີ່ນ້ອງ ກໍຊິຖ້າເບິ່ງ. ໂອ້ ຄລາສສິກແບບເກົ່າແບບດັ້ງເດີມ. ຝົນຕົກມື້ຄືນນີ້ບັກແຮງໆ ແຕ່ວ່າອາກາດມັນຈະຮ້ອນອົບເອົາເລີຍ. ໂອ້ ອ້າຍບ່າວ ນີ້ແຫຼະ ລົດນີ້ສວນກັນ ຖ້າແລ່ນໄວນີ້ ຊິປະທະກັນເດ້. ແຖວນີ້ມີເຫັດເດ້ພີ່ນ້ອງ ແຕ່ວ່າຍາມນີ້ມັນບໍ່ທັນຮອດຍາມລະດູມັນເກີດ ເຫັດດິນຫັ້ນນະ. ແຕ່ວ່າທາງບ້ານພີ່ນ້ອງເພິ່ນ ທາງຝັ່ງໄທເພິ່ນຈັກເອີ້ນວ່າຈັ່ງໃດເດ້. ທາງໂຄ້ງ ອຶບ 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 ໂອ້ໂຫ ໂທ້ ເອົາ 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 ອຶບ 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 ປະມານນີ້ແຫຼະ. ອັນນີ້ແມ່ນທາງເດີມເດີ ທາງນີ້ ທາງເດີມແຕ່ສະໄໝເປັນ 100 ປີພຸ້ນແຫຼະ ທາງນີ້. ແຕ່ກ່ອນຈະພຽງກັບທົ່ງນາເບິດສອງຟາກ ແຕ່ວ່າດຽວນີ້ມັນຈະຕາມ ອັນນີ້ມັນຕາມຫຍັງລະ ຕາມການເວລາເນາະ ມັນຈະເປັນເກືອບເປັນຮ່ອງເປັນຫ້ວຍແຫຼະ. ດຽວເຮົາຊິມາເບິ່ງວ່າຊິມີຄົນຫຼາຍສ່ຳໃດນະ ມາເຮັດນະ ຖ້າເບິ່ງນຳກັນ ເພາະວ່າຖ້າບໍ່ຫຼາຍຄົນອີ່ຫຼີນະ ເຮົາຊິຫາມໄມ້ບໍ່ໄດ້ເດ້. ບໍ່ຮູ້ວ່າເພິ່ນຫາມແລ້ວຫຼືບໍ່ ຖ້າວ່າເພິ່ນມາຫຼາຍຄົນ ເພາະວ່າເພິ່ນມາກ່ອນ. ຊ່ວຍຍົກຊ່ວຍຍໍນຳເພິ່ນ. ກ່ອນມາໄຖນາ. ຮອດທົ່ງນາເລີຍເດ້ ບໍ່ຮູ້ວ່າມີຄົນຫຼືບໍ່. ໂອ້ໂຫ ຫາມໄມ້ເບິດແລ້ວບໍ? ເອົາໄມ້ຂຶ້ນແລ້ວຮຽບຮ້ອຍແລ້ວຕິ. ໂອ້ ມາບໍ່ທັນ. ໂອ້ ມາບໍ່ທັນ ເຂົາຂຶ້ນແລ້ວເດ້. ທີ່ໄມ້ຢູ່ນີ້ກໍຍັງ. ໂອ້ ເອົາເຫຼັກມາພຸ້ນ ເຫຼັກ 10 ຊິມາຕອກມາຫຍັງ. ເອົາໄມ້ຂຶ້ນແລ້ວຮຽບຮ້ອຍເດ້. ນ້ຳກໍຫຼາຍແລ້ວພີ່ນ້ອງເອີຍ. ຕອກບໍ່ເຂົ້າເນາະ. ສະຫວ່ານເຈາະ. ອັນນີ້ຊິເຮັດແນວໃດ? ຫ້າວຈັບບໍ່ນີ້? ໂທ້. ຂຸດແລ້ວຮຽບຮ້ອຍ. ໂອ້ ເພິ່ນຂຸດແລ້ວນີ້. ມັນອ້ວນນິດໜ້ອຍ. ແລ້ວກໍຈັ່ງວ່າເຊືອກນະ ມັດເຊືອກມັດເທິງ ມັນຕົກລົງນ້ຳກໍດຶງຄືນມາ. ຕັກເລີຍເດີນີ້ ພະຍາຍາມເດົາໃຈກໍບໍ່ໄດ້ ບໍ່ເດົາ ເຈົ້າເຈີເດ້ແຫຼະ ເຈົ້າຢາບ. ເພິ່ນເອົາຕະປູຫຍິບໃສ່ ບັດເລກ 10 ເລກ 10 ນີ້ກອດຫົວນີ້ນະ ເລກ 10 ເລີຍ ເອົາລວດໃສ່ ໃນແສນປາຍເລີຍ. ຝົນຕົກມື້ຄືນນີ້ພີ່ນ້ອງເອີຍ ຕົກມື້ຄືນນີ້ກະຫຼາຍເຕີບໃນນ້ຳ ກາງມອງນີ້ມີປາຂຶ້ນເດ້ນີ້ ຄືນ້ຳຫຼາຍຂະໜາດປາ ກະຊິບໍ່ໄຫວຍ້ອນກະປູເນາະ ກະປູມັນຫຼາຍຢູ່ ປາກະຫຼາຍຄືກັນ ພຸ້ນຢູ່ປາຍພຸ້ນເຂົາໄດ້. ສອດຢູ່ບໍ່ເດ້? ສອດເລີຍ ສອດບໍ່? ສອດເລີຍ ຈຳດາກເລີຍ. ຫອຍຕົກນ້ຳລົງໄປງົມບໍ່ແຫ້ງເລີຍ. ບອກນາບ່າວສີໄລລົງໄປງົມເອົາເນາະ. ເອົ້າ ລາວມຸດນ້ຳເກັ່ງ ແຕ່ວ່າລາວ ເອົາ ຄົງຢູ່ມໍ່ນ້ຳເຊເດ້. ບ້ານພວກເຮົາມັນບໍ່ມີນ້ຳເຊ. ລອຍນ້ຳກໍບໍ່ເກັ່ງເດ້ ບໍ່ຄືຄົນລາວລຸ່ມ. ບໍ່ ໂອ້ ອັນນີ້ເພິ່ນຊິເຮັດຮາວຈັບເດ້ນີ້ ຄືວ່າອັນດຽວນີ້ບໍ່ ເລີຍບໍ່ໄດ້ເອົາໄມ້ຂຶ້ນ. ເອີ ກ້ວຍ ເຕາະໄອ້ນາ ບໍ່ເຕາະງາ ອີເຕົ້າໂຕລົງເດ້ ເລີຍອີເຕົ້າບຣຶກ ໂອ້ ເລີຍເພິ່ນເຫັນບໍ່ ໄດ້ຈຸບໍ່ ເວົ້າວ່ານ້ຳໜັກໄມ້ມັນທຳໄດ້ເນາະ ໄລ່ຕິຕຽນໄດ້ດັບແຈກຈິບເລີຍແຕ່ ຕຳໆລົງລະໄອ້ເຕົ້າ ລົງແມ່ ລົງໂລດນະ. ພື້ນມັນສູງກວ່າຂົວຕົວລຸ່ມໜ້ອຍໜຶ່ງ ຂົວຢູ່ຫັ້ນ ສະພານລິງຢູ່ຫັ້ນ ສູງກວ່າໜ້ອຍໜຶ່ງ. ລອງໃຜຊິຕອກເຂົ້າ ເບິ່ງ ໃຜຊິຈ້ຳບາດນີ້. ມັນມີຕະປູ ມີອີກແບບໜຶ່ງຫັ້ນ ຕະປູໃຫຍ່ໄດ໋ ດອກຕະປູແປດກະດອກໃຫຍ່ໄດ໋ ຊື່ນຫວຽນເດ້. ອ້າວ ນີ້ມັນຊິຈ້ຳແລ້ວບໍ່ບາດນີ້? ຄົດແລ້ວ ມັນຮອດ ຕ່ຳ ຕ່ຳທາງໃນ ມັນຕ່ຳແລ້ວມັນບໍ່ເຂົ້າໂລດ. ໂອ້ຍ ອ້າວ ດອກນີ້ບໍ່ ມາ ຄົດຄືເກົ່າ. ສອງດອກ ລົດຈັກກະຍານນີ້ກໍໄປໄດ້ແລ້ວນີ້ ລົດຈັກນີ້ກໍໄປໄດ້ແລ້ວຊ່ຳນີ້ ຜ່ານ. ເບິ່ງນຳກັນວ່າມັນຊິແລ້ວບໍ່ເປັນ ມີແຕ່ວ່າເຈາະເນາະ ໃສ່ບໍ່ລ່ອງເລີຍ ຄັນເນາະ ແຂງ.